ນິທານລາວເລື່ອງພະຍາແຫ່ງສັດທັງຫຼາຍ. ຢູ່ໃນປ່າດົງທີ່ກວ້າງໃຫຍ່ແຫ່ງໜຶ່ງ, ມີເສືອເປັນພະຍາຂອງຝູງສັດທັງຫຼາຍ. ໃນມື້ໜຶ່ງ, ເສືອໄດ້ນັ່ງເບິ່ງຝູງສັດ ແລ້ວຄິດໃນໃຈວ່າ, ໂອ້ຍ, ກູນີ້ເປັນເຈົ້າແຫ່ງຝູງສັດທັງຫຼາຍ. ກູຈະຈັບສັດກິນແບບເປີດແປນ ກໍຢ້ານວ່າເຂົາຊິນິນທາ. ກູຈະເຮັດຈັ່ງໃດດີນໍ? ມັນໄດ້ນັ່ງຄິດຢູ່ຄາວໜຶ່ງ, ແລ້ວມັນກໍໄດ້ຄິດກົນອຸບາຍອອກ. ມື້ຕໍ່ມາພະຍາເສືອໄດ້ອອກກົນອຸບາຍ, ມັນໄດ້ເອີ້ນສັດທັງຫຼາຍເຂົ້າມາປະຊຸມ. ເມື່ອສັດທັງຫຼາຍມາພ້ອມໜ້າພ້ອມຕາກັນແລ້ວ, ພະຍາເສືອໄດ້ເວົ້າຂຶ້ນວ່າ, ສະບາຍດີພວກພີ່ນ້ອງສັດທັງຫຼາຍເອີຍ, ແຕ່ກ່ອນເຮົາກໍຍັງໜຸ່ມແໜ້ນແຂງແຮງ ແລະ ຫູຕາກໍຍັງແຈ້ງຢູ່. ເຮົາສາມາດປົກຄອງໃຫ້ໝູ່ເພື່ອນຢູ່ເຢັນເປັນສຸກໄດ້. ມາບັດນີ້ເຮົາກໍແກ່ເຖົ້າລົງແລ້ວ, ບໍ່ມີເຫື່ອແຮງຄືແຕ່ກ່ອນ. ເຮົານີ້ກໍຢາກຂໍພັກຜ່ອນ, ຖ້າວ່າໃຜມີເລື່ອງຜິດຖຽງກັນ ກໍໃຫ້ໄປຫາເຮົາເອງເດີ້. ໃນມື້ໜຶ່ງ, ນົກກະທາໄດ້ຍ່າງເລາະຫາກິນ. ມັນໄດ້ເຫັນໂພງຢູ່ໂພນປວກ, ກໍເລີຍເຂົ້າໄປນອນ. ແຕ່ວ່າໃນຄວາມຈິງແລ້ວ, ໂພງນັ້ນແມ່ນໂພງຂອງກະຕ່າຍ. ເວລານັ້ນກະຕ່າຍໄດ້ອອກໄປຊອກຫາກິນ. ເມື່ອກະຕ່າຍມັນໄດ້ກັບມາແຕ່ຫາກິນ, ກໍໄດ້ເຫັນນົກກະທານອນຢູ່ໂພນຂອງຕົນ. ກະຕ່າຍມັນເລີຍເວົ້າຂຶ້ນວ່າ, ເຮີ້ຍ, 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 ນົກກະທາ, ໂຕມານອນຫຍັງຢູ່ບ່ອນນີ້? ບ່ອນນີ້ແມ່ນບ່ອນເຮົາເດ້ຫັ້ນ, ໃຫ້ໂຕຈົ່ງຮີບໜີໄປຊະເດີ້. ເມື່ອນົກກະທາໄດ້ຍິນກະຕ່າຍເວົ້າແນວນັ້ນ, ກໍຍ່າງອອກມາແລ້ວເວົ້າຂຶ້ນວ່າ, ແມ່ນຫຍັງ, ແມ່ນຫຍັງກະຕ່າຍ? ເວລາເຮົາເຂົ້າມານອນຢູ່ບ່ອນນີ້, ບໍ່ເຫັນມີໃຜນາ. ເຮົາເຫັນແຕ່ໂພງລ້າໆ. ຖ້າເຮົາເຫັນໂຕຢູ່ບ່ອນນີ້ແລ້ວ, ເຮົາຍັງມາຍາດມາຊິງ, ຍາດທີ່ກິນທີ່ຢູ່, ນັ້ນຈຶ່ງຖືວ່າເຮົາເປັນຜູ້ມາຍາດມາຊິງທີ່ຢູ່ທີ່ກິນຂອງໂຕ. ແຕ່ວ່າຕອນທີ່ເຮົາມານັ້ນ, ເຮົາບໍ່ເຫັນມີໃຜຢູ່ບ່ອນນີ້, ເຮົາກໍເລີຍເຂົ້າມານອນຢູ່ທີ່ນີ້. ກະຕ່າຍ ແລະ ນົກກະທາໄດ້ຜິດຖຽງກັນເອົາແທ້ເອົາວ່າ, ຜູ້ໃດກໍບໍ່ອ່ອນບໍ່ຍອມໃຫ້ກັນແລະກັນ, ເພາະວ່າຕ່າງຝ່າຍຕ່າງຢ້ານເສຍປຽບໃຫ້ກັນແລະກັນ, ຈຶ່ງເຮັດໃຫ້ເລື່ອງນ້ອຍໆແບບນີ້ກາຍມາເປັນເລື່ອງໃຫຍ່. ນົກກະທາ ແລະ ກະຕ່າຍຈຶ່ງໄດ້ພ້ອມໃຈກັນໄປຫາພະຍາເສືອ ເພື່ອໃຫ້ພະຍາເສືອແກ້ໄຂບັນຫານີ້ໃຫ້ ແລະ ໃຫ້ຕັດສິນວ່າຜູ້ໃດເປັນຄົນຖືກ ແລະ ຜູ້ໃດເປັນຄົນຜິດ. ເມື່ອພວກເຂົາພາກັນມາຮອດພະຍາເສືອ, ນົກກະທາກໍໄດ້ລາຍງານຕໍ່ພະຍາເສືອວ່າ, ພະຍາເສືອເອີຍ, ຂ້ານ້ອຍມີເລື່ອງຈະມາໃຫ້ພະຍາເສືອຕັດສິນ. ເລື່ອງມັນມີຢູ່ວ່າ, ກະຕ່າຍໄດ້ກ່າວຫາວ່າຂ້ານ້ອຍນີ້ມາຍາດທີ່ຢູ່ທີ່ກິນຂອງກະຕ່າຍ. ເມື່ອນົກກະທາເວົ້າສຸດ, ກະຕ່າຍຈຶ່ງໄດ້ລາຍງານຕໍ່ວ່າ, ພະຍາເສືອເອີຍ, ໂພນປວກນັ້ນແມ່ນບ່ອນຢູ່ບ່ອນກິນຂອງຂ້ານ້ອຍ. ໃນເວລາທີ່ນົກກະທາເຂົ້າມາຢູ່ນັ້ນ, ຂ້ານ້ອຍໄດ້ອອກໄປຫາກິນ. ພະຍາເສືອໄດ້ກວັກມືໃຫ້ທັງສອງຄົນແລ້ວເວົ້າຂຶ້ນວ່າ, ພວກລູກທັງສອງເອີຍ, ພາກັນຫຍັບມາໃກ້ໆດູ, ພໍ່ບໍ່ໄດ້ຍິນດີ. ກະຕ່າຍ ແລະ ນົກກະທາໄດ້ພ້ອມພາກັນຂະຫຍັບເຂົ້າໄປໃກ້ໆຕາມທີ່ພະຍາເສືອບອກ. ເມື່ອພະຍາເສືອໄດ້ໂອກາດ, ກໍໄດ້ຄຸບກິນສັດທັງສອງ. ດັ່ງນັ້ນ, ນິທານເລື່ອງນີ້ຈຶ່ງໄດ້ສອນໃຫ້ເຮົາຮູ້ວ່າ, ຜິດຖຽງກັນເລັກນ້ອຍ, ບໍ່ອວຍໜ້າເຂົ້າຫາກັນ, ຈະໄດ້ຮັບຄວາມຈິບຫາຍທັງສອງຝ່າຍຄືນົກກະທາ ແລະ ກະຕ່າຍນັ້ນແຫຼະ. າກທຸກຄົນກົດຕິດຕາມ, ກົດໄລ, ກົດແຊ ແລະ ກົດກະດິ່ງແຈ້ງເຕືອນໃຫ້ຈູລີແດ່ເດີ້, ຈະໄດ້ບໍ່ພາດຊົມຄລິບຕ່າງໆທີ່ຈູລີໄດ້ເອົາລົງ.